ເປັນອັນໜຶ່ງ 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 ເອົາແນ່ນອນບໍ່ໄດ້ ເດີນມາເຊົ້າອ່ອນວາບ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  ຈຶກ ເຊົ້າໄປ ໂອ້ ອັນນີ້ໄດ໋ ແມ່ນຫຍັງມາເລາະເບິ່ງບາດນີ້. ໂດຍ ມາຫຍັງເລາະເບິ່ງ ມຸກຄືບໍ່ເຫັນແຕ່ເຫິງເດ້ ມຸກ ແໝ ບໍ່ຄ່ອຍ ຄືກັນ ບອກນ້ອງແດ່ ເອື້ອຍມຸກກະໄປໃສຊຸມື້ນີ້ເນາະ. ຄືວ່າແຫຼະ ນຳວຽກນຳງານແຫຼະເນາະ ຈັກອັນໃດອັນຫຍັງ ດຳເນີນການຕໍ່ ໃຄຢູ່ດອກ ມີບົດມີແດດເນາະ. ມັນຮ້ອນປານໃດມື້ນີ້. ໄປ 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 ເອົາແມ່ ເອົາແມ່ ເອົາແມ່. ບ່າວສາລີເອີຍ ກິນໂລດໃດ໋ ກິນໂລດ ແຕ່ເຮົາກິນແລ້ວ ແຕ່ເຮົາ. ສະບາຍດີ ແລະ ສະຫວັດດີເດີ ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນສາຍລຸຍຄືເກົ່າຄືເດີມເດີ ພີ່ນ້ອງເອີຍເນາະ. ຈັ່ງໃດເນາະ ອັບເດດຮອບທີສອງເນາະ ທາງຊ່າງເພິ່ນເຮັດນ້ຳ ຫຼືວ່າເຈາະນ້ຳບາດານໃຫ້ທາງກັບນ້ອງແຕ່ເນາະ ພີ່ນ້ອງເນາະ. ຕອນນີ້ເພິ່ນກໍຍັງບໍ່ໄດ້ພັກຜ່ອນນະ ພີ່ນ້ອງເອີຍເນາະ. ເຈາະຕັ້ງແຕ່ 8 9 ໂມງເຊົ້າວ່າຊັ້ນເນາະ ຈົນມາຮອດ 12 ໂມງ ບ່າຍໂມງຍັງເນາະ ເພິ່ນກໍຍັງບໍ່ເລີກບໍ່ຖອຍ ພີ່ນ້ອງເອີຍ. ສົງໄສເພິ່ນກໍພະຍາຍາມໃຫ້ມັນເຖິງນ້ຳຫັ້ນລະເນາະ ເພື່ອວ່າປະກອບ ຫຼືວ່າໃຫ້ມັນແລ້ວໄວເນາະ. ຕອນນີ້ກະບ່າຍໂມງແລ້ວເນາະ ທາງຊ່າງຍັງບໍ່ແລ້ວຢູ່. ຄືວ່ານະ ເຈາະນ້ຳບາດານມັນກໍບໍ່ໄດ້ງ່າຍໆ ພີ່ນ້ອງເອີຍເນາະ. ໂທ້ ມັນກໍຮ້ອນອົບເອົ້າ ພີ່ນ້ອງເອີຍເນາະ ຊ່ວງແດດ. ຊ່າງບໍ່ພາກິນເຂົ້າທ່ຽງບໍ່? ຍັງບໍ່ພາກັນກິນເຂົ້າບໍ່? ລຸຍງານກ່ອນເນາະ. ຂໍຫຼັງຄາທາງນ້ອງເພິ່ນແລ້ວຮຽບຮ້ອຍ ພີ່ນ້ອງເອີຍເນາະ. ຕໍ່ເຮືອນຂໍເຮືອນຄົວອອກມາ ຜູ້ທາງຍາຍເນາະ. ຕອນນີ້ກະຊ່າງກຳລັງເກຍ ຫຼືວ່າກົ່ນສຽມເນາະ. ໂອ້ ດົງເລີຍ ເດີ ຈັບຂໍ້ເດີເນາະ. ເປັນອັນໜຶ່ງ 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 ເອົາແນ່ນອນບໍ່ໄດ້ ເດີນມາເຊົ້າອ່ອນວາບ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  ຈຶກ ເຊົ້າປາຍແຂງຈັບ ເທິງບ່ອນ ເທິງບ່ອນເຊົ້າແຂງ. ມັນກໍຕ້ອງໄປເລື່ອງຂອງພີ່ຊາຍ ນີ້ຄືບໍ່ແຈ້ງ ຈະເລີຍໂຄວິດ. ໂອ້ຍ ມັນຄ້າງມັນໃຫຍ່ມາກ ຕົວນີ້ຄຶ່ງໄວ້ ນີ້ມັນລົງ. ແດດໆ ໄປພີ່ນ້ອງເອີຍເນາະ. ໂທ້ ຮ້ອນ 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 ບໍ່ໄຫວ ບໍ່ໄຫວ. ເນາະ. ເປັນຈັ່ງໃດພີ່ນ້ອງເອີຍ ເຫັນທາງແມ່ຕູ້ລາວນັ່ງຢູ່ຕາລ່າງເຮືອນນ້ອງແຕເນາະ. ສະບາຍດີທາງຕູ້ເດີ. ສະບາຍດີ. ເປັນຈັ່ງໃດຕູ້? ເປັນແນວໃດ? ຄືວ່າໄດ້ຍິນຂ່າວວ່າຊິໄດ້ເຮັດເຮືອນບໍ່? ເພິ່ນເຮັດໃຫ້ກໍສາທຸ ວ່າຊັ້ນແຫຼະ ໄດ້ຍິນເວົ້າວ່ານະ. ໂອ້ ເພິ່ນແຈ້ງແລ້ວ. ເພິ່ນແຈ້ງແລ້ວ ອັນນີ້ແລ້ວພຸ້ນ. ໂອ້ ເຮືອນນ້ອງແຕແລ້ວພຸ້ນ. ລໍທາງນີ້ແລ້ວ ລໍທາງນີ້ແລ້ວ. ເອົາ ດີໃຈນຳຊະເນາະ. ມີແຕ່ວ່າລໍເພິ່ນຫັ້ນແຫຼະ ເຮັດເພິ່ນສ້າງໃຫ້ ຟັງໄປເລື້ອຍໆ. ທາງແມ່ຕູ້ລາວຍ່າງມາເບິ່ງແຫຼະ. ລາວມາຫາເຈົ້າບໍ່? ຫຶ? ເຄີຍເຫັນ. ອ້າວ ບໍ່ເຄີຍຮູ້ຈັກ ກັບແມ່ເຖົ້າເລີຍ. ບໍ່ເຄີຍຮູ້ຈັກກັນບໍ່? ລາວຄືຍິ້ມໃສ່ເຈົ້າຢູ່ຊັ້ນນະ. ລາວເອີ້ນປ້າ. ໂດຍ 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 ຕາມສະບາຍແມ່ເອີຍ. ໂດຍ ໂອ້ ອັນນີ້ໄດ້ ມັນຍັງມາເລາະເບິ່ງບາດນີ້. ໂດຍ ມັນຍັງເລາະເບິ່ງ. ມຸກຄືບໍ່ເຫັນແຕ່ເຫິງເດີມຸກ. ແໝ່ ບໍ່ຄ່ອຍໄດ້ມາເນາະ. ຫຼານເຂີຍລາວບໍ່? ເຂີຍກັນ. ບອກນ້ອງແດ່ ເອື້ອຍມຸກກະໄປໃສຊຸມື້ນີ້ເນາະ. ຄືວ່າແດ່ ນຳວຽກນຳງານແດ່ເນາະ ຈັກອັນໃດອັນຫຍັງກັບມາພີ້ກະຄື ອັນພວກເຂົານ້ອຍວ່າ ເຮີ້ຍວ່າ ສາວມຸກມາອີກແລ້ວເຮີ້ຍວ່າ. ໂອ້ ລາວຈື່ໄດ໋ ສາວນວນ. ຈື່ໄດ໋. ຢູ່ຊ່ອງເຖົ້າບໍ່? ໂດຍ. ໂອ້ ລູກບໍ່ມີ? ບໍ່ ບໍ່ມີ. ບໍ່ເຄີຍມີລູກ ບໍ່ເຄີຍມີເຕົ້າ. ຄືບໍ່ເອົາລູກ? ມັນບໍ່ໄດ້ ສາວນວນເອີຍ. ບໍ່ເກີດບໍ່? ໂອ້ ໂອ້ຍ ເຖົ້າປານນີ້ຊິວ່າອຸ້ມລູກອຸ້ມເຕົ້າຢູ່ກໍບໍ່ແມ່ນແນວແລ້ວເນາະ. ເອົາຫຼານເນາະມາລ້ຽງເນາະ. ຫຼານກໍນ້ອຍກໍບໍ່ໄດ້ມີໃດ໋. ພາສາເຮົາກໍດັບເຄື່ອງແລ້ວ ແມ່ນຊິຮອດເວລາຮັບປະທານອາຫານແລ້ວໄປຈ້ະ. ໃກ້ເວລານາທີເພິ່ນແລ້ວບາດ ໄປຍ່າງມາເບິ່ງ ລອບບ່າຍເດ້. ຜົວໄປໃສຜົວ? ຜົວເຂົານ້ອຍຢູ່ເຮືອນ. ມາເຮັດງານເຮັດການຫຍັງ? ເພິ່ນໄປເກັບກະປ໋ອງວ່າ ມື້ນີ້ໄດ້ 20 ພັນ. ແມ່ນ ເອົາກິນຂອງກິນແລ້ວ ປານວນເອີຍ. ບໍ່ໄດ້ກິນນີ້ລະ. ໂອ້ ທາງຊ່າງມັນກໍລ້າງມືລ້າງຫຍັງແດ່ເນາະ. ໂອ້ ກຳລັງລ້າງມື. ໄປໄຖ່ໄປຖາມທາງຊ່າງມັນກ່ອນ ພີ່ນ້ອງເອີຍເນາະ. ລົງຈັກແມັດແລ້ວນີ້ເນາະ? ໄດ້ຈັກແມັດແລ້ວນີ້? ໃກ້ແລ້ວເນາະ ຊ່າງເນາະ. 20 ປາຍແລ້ວຕິເນາະ. ອັນນີ້ໄດ້ 20 ປາຍແລ້ວ. ມືດບໍ່? ບໍ່ແມ່ນຂອງງ່າຍໆເນາະ. ເບິ່ງນຳກັນເນາະ ບໍ່ຊ່າງລະ. ມັນຊິບໍ່ໄດ້ຢູ່ເບິ່ງນຳກັນນີ້. ກໍຊິໄດ້ກັບບ້ານແລ້ວ. ເພື່ອຊິໄດ້ເນາະ. ໂອ້ ໝາກກ້ວຍກັນເນາະ. ພັກຜ່ອນກ່ອນບາດນີ້. ສຸກຢູ່ເດ້. ສຸກແລ້ວບໍ່? ແດດ ຄືສີເຫຼືອງ ໆ ສຸກແດດ. ຈະຄຸຍປາແດກໂລດແລ້ວແບບນີ້. ຕົວນີ້ໜ້າຈະແມ່ນກ້ວຍທະນີ ກ້ວຍທຳມະດານີ້. ວ້າ ໜໍ່ໄມ້ຖົງເຮືອນລາວເນາະ ໂພດໂພ. ໜໍ່ໄມ້ຖົງເຮືອນລາວຫຼາຍຂະໜາດ. ຍ່າງຕິບໍ່? ແມ່ນ. ຄືວ່າຮອດເວລານາທີພັກທ່ຽງກິນເຂົ້າ. ທີມງານພໍ່ຊ່າງເຮົາພີ່ນ້ອງ. ບໍ່ໄດ້ເຮັດໄຮ່ເຮັດນາໄປຫາເພິ່ນ. ເອົາໄວ້ຂາຍຈ້ະ. ຊ່າງກິນເຂົ້າແລ້ວ ໄດ້ 20 ແລ້ວເພິ່ນວ່າ ຊ່າງເພິ່ນວ່າໄດ້ 20 ແລ້ວ. ພໍດີມືດນະມື້ນີ້ເນາະ. ດີມືດ. ພໍດີມືດຄັກນະ. ແລະ ປູໄດ້ບໍ່ນະ? ໂອ້ ເຮັດທາງຄົວ. ໂອ້ ໜໍ່ກ້ວຍເນາະ ມີໃຜຄົນໄປປູກນີ້ ງາມອີ່ຫຼີ. ເຈົ້າບໍ່ມີຄົນປູກບໍ່ເນາະ? ບໍ່. ກ້ວຍນະປູກນີ້ກໍໄດ້. ບໍ່ມີດິນເນາະ. ດຽວກ່ອນເດີ ເມືອເດີ. ສະບາຍດີ ສະບາຍດີເຊັ່ນກັນເນາະ ມາພົບພໍ້ກັນຢູ່ນີ້ພີ່ນ້ອງເອີຍ. ໂດຍ ມາພໍ້ກັນຢູ່ນີ້. ນານແລ້ວເນາະ ບໍ່ໄດ້ພໍ້ກັນ. ໂອ້ ຕັ້ງແຕ່ບ້ານນ້ອງດຳເນາະ. ແມ່ນ. ທົບເອົາ. ຕຽມເຂົ້າພາໃຫຍ່ສາມັກຄີພີ່ນ້ອງ. ຫຼາຍຜູ້ຫຼາຍຄົນ. ຈິບມີຫຍັງເດ້ ສຸສ້າງກິນນີ້ເນາະ. ເອີຍ ເພິ່ນ ໝາກກ້ວຍນີ້ກໍບໍ່ໄດ້ສຸກຈັກເທື່ອ. ໝາກງ່ອຍບໍ່ໄດ້. ໂອ້ ຫຼາຍເດ້. ພໍດີທ່ຽງເນາະ. ພໍດີທ່ຽງ ພໍດີທ່ຽງ. ຂ້າງຫຼັງກໍພັກທ່ຽງເດີ. ມາ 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 ກັບເຂົ້າກ່ອນ. ກັບເຂົ້າບໍ່ອັນນີ້? ກັບເຂົ້າສຳເລັດຮູບ. ຕຽມມາຮຽບຮ້ອຍນະເນາະ ທາງບ່າວຈິດເພິ່ນ. ບ່າວຈິດເອົາຫຍັງເດ້ມາໃຫ້ພໍ່ຊ່າງກິນນີ້ເນາະ? ປີ້ງໄກ່ເຊໂນ. ໂອ້ ປີ້ງໄກ່ເຊໂນບາດນີ້ ຄັກແລ້ວກໍແຊບແລ້ວເນາະ. ມາສູ່ພໍ່ຊ່າງກິນ ຊ່າງເຈາະນ້ຳບາດານ. ມາເດີ ມາເດີ. ມີແຈ່ວບໍ່? ມີ ມີຢູ່ບໍ່ ອັນວ່າຖ້ວຍບ່ວງບ່າວຈິດ? ມີຢູ່. ໂອ້ ບໍ່ ອັນນີ້ແຫຼະເນາະ ມີຢູ່ແຈ່ວວ່າ ແຕ່ວ່າຖ້ວຍບ່ວງບໍ່ມີ. ເຮືອນປ້າແກ້ວພຸ້ນແຫຼະເນາະ. ຈັ່ງຊີ້ແຫຼະເນາະ ເຈົ້າຂອງເຮືອນເພິ່ນບໍ່ຢູ່. ແມ່ນ. ເອີ ຢາກຍາກແດ່ໄດ໋ໜ້ອຍໜຶ່ງ. ທຸ່ມເທຂະໜາດດຽວໄດ໋. ນີ້ ມີແຕ່ຫາໃບຕອງກ້ວຍແຫຼະເນາະ ມາຮອງ. ບໍ່ຍາກຖ້ວຍດອກເນາະ. ກິນແບບທຳມະຊາດເລີຍເວີຍ. ນີ້ຖ້ວຍເຮົາກໍນີ້ ຖົງຢາງບໍ່? ຖ້ວຍແລ້ວນີ້ ເສື້ອຂາວເນາະ. ນີ້ທາງແມ່ປ້າເພິ່ນເອົາຖ້ວຍເອົາ. ໂອ້ ໄດ້ທາງແມ່ຕູ້ແລ້ວເອົາມາ. ໃສ່ນຳແມ່ຕູ້ໄດ້ແລ້ວນະ. ຕອນນັ້ນເພິ່ນມາເຮັດຫຍັງກໍພໍໄດ້ ລາວເປັນແມ່ຄົວໃຫ້. ແຈ່ວມີຢູ່ບໍ່? ມີຢູ່ ມີຢູ່. ກິນນຳກັນເດີ. ມາເດີ ມາເດີ. ກິນແລ້ວ. ມາ ມາ ມາ. ກິນກັບຕົ້ມໄຂ່. ໂອ້ ລາວຕົ້ມໄກ່ພຸ້ນ. ຕົ້ມໄຂ່ ໄຂ່ບໍ່? ໂອ້. ເອີ. ສຸກຢູ່ບໍ່ ບ່າວແສນ? ຄືບໍ່ສຸກແທ້ເນາະ. ຊີ້ນໝູຈ້ຳເນາະ. ສຸກແລ້ວ ເພາະວ່າເຂົາອົບເດ້. ອົບໄວ້ເນາະ. ຮ້ອນເຕີບໜຶ່ງໄດ໋. ເອົ້າ ອົບໄວ້ເລີຍ ບັດນີ້ກໍ ເຕີບໜຶ່ງເນາະ. ສຸກຢູ່ດອກນະ. ມາ ມາ ມາ. ບໍ່ ມັນມີມັນເນາະ ຄ້າຍໆແບບນັ້ນ. ມາເດີ ເບິດທຸກຄົນເດີ. ເອົາ ເອົາ ຊວນແຊບພໍ່ຊ່າງເອີຍ ຊວນແຊບເດີ ຊວນແຊບ ຊວນແຊບ ຊວນແຊບ. ກິນແມ່ ກິນ ກິນ ກິນ. ກິນແມ່ ກິນແມ່. ເມື່ອເຫິງເຕີບເດ້. ເອີ. ແມ່ນແລ້ວ ຄ່ຳຍາມແລງເພິ່ນເອົາເພື່ອແລ້ວ ຍັງບໍ່ທັນໄດ້ຮອດ 20 ແມັດຊ້ຳຫັ້ນນະ. ຍັງບໍ່? ຍັງ ໄດ້ທາງພໍ່ຊ່າງເພິ່ນວ່າ ຈົນທ່ຽງແລ້ວເນາະ. ແລ້ວວ່າມືດຄ່ຳແລ້ວວ່າ. ຄົນເມຍໜ້ອຍເດ້. ແລ້ວບໍ່ແຊນມັນຕື່ມໂຄມມາຢູ່ບໍ່? ເອົາຈົນພຸ້ນແລ້ວ. ເອີ. ເນາະ ອັນນັ່ງບຸກເສຍທີ່ຢູ່ນີ້ນຳກ່ອນເນາະ. ເຂົ້າມານຳກັນໄດ້ໄໝ? ເອົາແມ່ ເອົາແມ່ ພໍ່ຊ່າງ ເອົາແມ່ ເອົາແມ່ ແມ່ ແມ່ ເຊີນແຊບຕາມສະບາຍເດີ. ເອີ ກິນເດີ ກິນເດີ. ໃຊ້ທາງພຸ້ນເດ້ ສອງໜຸ່ມເດ້ ທາງພຸ້ນ. ໂອ້ ໃຄແນ່ແຕ່ເພິ່ນບໍ່ກິນເນາະ ອັນນັ້ນ ເພິ່ນບໍ່ກິນ ບໍ່ໄດ້ ບໍ່ວຽງ. ເອີ ປ່ຽນໝົດເສີຍ. ເອີ ມາເດີ. ໂດຍ ເອົາ ແຕ່ວ່າລາວອາຍກ້ອງໄປຈັກເຫີຍເນາະ. ຢ່າວ່າຖ່າຍແຕ່ໝູ່ ປະຕູຊິເຂົ້າກ້ອງໝູ່ ບໍ່ຢາກອາຍນະ. ບໍ່ຕ້ອງອາຍນະເນາະ. ເອີ. ຈັ່ງແຊບ. ກິນຫຼາຍຄົນ. ທ່ຽງກິນເຂົ້າກິນນ້ຳ ພີ່ນ້ອງເອີຍ. ໃຄຢູ່ດອກ ມີບົດມີແດດເນາະ. ມັນຮ້ອນປານໃດມື້ນີ້. ໄປພຸ້ນນະ ໄປມາໝົດທຸກຄົນນະ. ເອົາແມ່ ເອົາແມ່ ເອົາແມ່. ເອີ ບ່າວສາລີເອີຍ. ກິນໂລດໃດ໋ ກິນໂລດ. ແຕ່ເຮົາກິນແລ້ວ ແຕ່ເຮົາ ມາກິນນຳກັນມາ. ມາ ມາ. ກິນ ກິນ ກິນ. ເຊີນແຊບ ເຊີນແຊບ. ຕາມສະບາຍ ຕາມສະບາຍເນາະ. ບໍ່ໄດ້ພ້ອມໜ້າກັນໄປຊີ້ ແຕ່ໂດນແລ້ວຈັກທີມງານພໍ່ຊ່າງ ກິນເຂົ້າສາມັກຄີເນາະ ຮອບທ່ຽງໃຫ້ພີ່ນ້ອງເອີຍເນາະ. ເຮົາຟັງເນາະ. ພໍ່ຊ່າງເພິ່ນກໍພາກິນເຂົ້າກິນນ້ຳ ພີ່ນ້ອງເນາະ. ເອົາ ຕາມສະບາຍເດີ ຕາມສະບາຍ. ກິນເຂົ້າເດີ. ກິນແລ້ວ ກິນແລ້ວ. ໂດຍ ໂດຍ ເອົາຕາມສະບາຍ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂອເຄ. ເອີ ກັບປ່າໄດ້ເດີບາດນີ້ເດີ. ເມືອແລ້ວບາດນີ້. ລາເດີເຮີ້ຍ ຢູ່ນຳບໍ່ໄດ້ແລ້ວ ຊິເມືອ ເອົາມາເຂົ້າມາຊິເມືອບັດ ອ້າວ ທຳມະດາແລ້ວບໍ່ ເມືອແລ້ວ ຕາມສະບາຍ ຕາມສະບາຍ ໂດຍ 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 ເອົາ ເອົາ ປະນຳເພິ່ນກ່ອນບາດເນາະ ເພາະວ່າກຳລັງກິນເຂົ້າທ່ຽງ ກຳລັງພັກທ່ຽງ ພີ່ນ້ອງເອີຍ ທາງທີມງານບ່າວຈິດບ່າວແສນເນາະ ມາເຮັດນີ້ລະ ເຈາະນ້ຳບາດານໃຫ້ທາງນ້ອງແຕເພິ່ນເນາະ ກໍຖືວ່າ ໂອ້ຍ ພີ່ນ້ອງເອີຍ ຕາຊ່າງເພິ່ນວ່າບໍ່ແລ້ວງ່າຍດອກວ່າຊັ້ນເນາະ ພຸ້ນລະ ໄຂ່ຄ່ຳລົງແລງວ່າຊັ້ນເນາະ ກວ່າຊິແລ້ວວ່າຊັ້ນ ຕອນນີ້ກໍຍັງບໍ່ຮອດ 20 ວ່າຊັ້ນເນາະ ເກືອບໆແລ້ວລະ ພໍ່ແມ່ພີ່ນ້ອງເອີຍ ອີກບໍ່ດົນບໍ່ນານເນາະ ເອົາ ເພິ່ນກໍລຸຍເຕັມທີ່ເນາະ ເພາະວ່າເພື່ອຄວາມສະດວກສະບາຍ ຕາມທີ່ເພິ່ນເຮັດໄດ້ ພໍ່ແມ່ພີ່ນ້ອງເອີຍ ເອົາ ຈັ່ງໃດຄລິບນີ້ກໍບໍ່ມີຫຍັງຫຼາຍເດີ ທາງເຮົາກໍຊິໄດ້ຂໍໂຕກັບປ່າກ່ອນ ມື້ນີ້ພໍ່ແມ່ພີ່ນ້ອງເອີຍ ຊິຂໍຈົບຄລິບພຽງເທົ່ານີ້ເນາະ ພົບພໍ້ກັນຄລິບໜ້າ ຂໍກ່າວຄຳວ່າສະບາຍດີ.